ສະບາຍດີ, ມື້ນີ້ມາພົບກັບຊ່ອງສາວລຳເຊໂປນ. ມື້ນີ້ສາວລຳຊິໄປເຮັດວຽກຢູ່ບ້ານ ຢູ່ເຂດສະແລນເນາະ. ໄປເບິ່ງນຳກັນເລີຍວ່າສາວລຳຊິພາໄປເຮັດຫຍັງ. ກຽມເຄື່ອງກັນ ໄປ. ລືມ ຕ້ອງຖືກະເປົານຳຈ້າ. ກະເປົາມີຫຍັງແດ່? ມີເອກະສານ ເອກະສານອີ່ຫຍັງຕ່າງໆເນາະ ຕ້ອງຖືໄປ. ຕ້ອງໄດ້ໃສ່ຖົງຢາງຢ່າງຮຽບຮ້ອຍ ເພາະວ່າຢ້ານຝົນຕົກຫັ້ນນະ ເພາະວ່າຊ່ວງເດືອນ 11 ນີ້ຝົນຍັງຕົກຢູ່ເນາະ. ວ່າເລື່ອງສະພາບເສັ້ນທາງ ບາງບ້ານກະຍາກ ບາງບ້ານກໍບໍ່ໄດ້ຍາກ. ແຕ່ວ່າມື້ນີ້ເຮົາຕ້ອງໄປນອນຢູ່ສຸກສາລາກ່ອນ ແລ້ວມື້ອື່ນເຮົາເລີ່ມເຮັດວຽກກັນເລີຍຈ້າ. ອ້າວ ບັດນີ້ກໍຮອດໂມງຮອດຍາມແລ້ວໃດ໋ ມັດເຄື່ອງມັດຂອງຂຶ້ນລົດ ເພາະວ່າທີມງານໜຶ່ງທ່ານເພິ່ນກໍຂີ່ລົດໄປຖ້າແລ້ວ ເພາະວ່າເຮົາຈະໄປນີ້ກໍເດີນທາງຄ່ອນຂ້າງທີ່ຈະໄກເຕີບຫັ້ນນະ ເພາະວ່າສາວລຳຈະໄປເຂດສະແລງເປັນຄັ້ງທີສອງເນາະ. ໃນລະຫວ່າງການເດີນທາງ ພວກເຮົາສອງຄົນກໍໄດ້ແວ່ຊື້ອາຫານການກິນຫຼາກຫຼາຍຊະນິດ ແຕ່ວ່າຢູ່ນີ້ເຂົາເຈົ້າຈະຂາຍພວກປະເພດຜັກຫຼາຍກວ່າຫັ້ນນະ. ແຕ່ມື້ນີ້ສາວລຳຈະຊື້ໝາກແຕງກັບໝາກຖົ່ວ ເພື່ອຈະເອົາໄປກິນຢູ່ບ່ອນພວກເຮົາເຮັດວຽກ. ແຕ່ວ່າໝາກຖົ່ວຫຼາຍໆໜຶ່ງ 10,000 ກີບ ກໍບໍ່ໄດ້ແພງ. ຖ້າວ່າທ່ານໃດກາຍໄປກາຍມາ ຢ່າລືມອຸດໜູນເພິ່ນແດ່ເດີ. ອາກາດມື້ນີ້ກໍດີໆ ແດດແຮງໆ ເພາະວ່າສອງມື້ແລ້ວຝົນບໍ່ໄດ້ຕົກຫັ້ນນະ. ບາງຊ່ວງບາງຫຼັງນີ້ຕົກທຸກມື້ເລີຍ ໄປໃສກໍບໍ່ໄດ້. ປ້າເຖົ້າ ເຄື່ອງນຸ່ງ ຫຼືແນວກິນຫວາ ຄືເຕັມລົດແທ້ ຄືຊິແມ່ນເຄື່ອງນຸ່ງຫັ້ນແຫຼະເຕັມລົດ. ໂອ້ຍ ກຽມໄວ້ຫັ້ນນະ ເພາະວ່າຊ່ວງນີ້ຝົນຕົກ ຕ້ອງໄດ້ສະຕັອກເຄື່ອງຫຼາຍໆ ຖ້າສະຕັອກບໍ່ຫຼາຍບໍ່ໄດ້ໃດ໋ ນຸ່ງເຄື່ອງປຽກນອນພໍດີແຫຼະ. ເດີນທາງຮອດບ້ານດົງສະຫວັນແລ້ວ ທາງແວ່ແດນສະຫວັນແມ່ນຢູ່ບ້ານດົງສະຫວັນເນາະ. ພວກເຮົາເດີນທາງຕັ້ງແຕ່ເຊໂປນຫາດົງສະຫວັນກໍປະມານ 25 ຫຼັກ. ຫຼັງຈາກນັ້ນເດີນທາງຕັ້ງແຕ່ດົງສະຫວັນໄປຫາສະແລນ ກໍປະມານ 20 ປາຍຫຼັກນີ້ແຫຼະ ຄັນຈື່ບໍ່ຜິດໃດ໋. ໃນລະຫວ່າງການເດີນທາງ ສາວລຳຊິພາເບິ່ງທຳມະຊາດງາມໆ ພູຜາປ່າໄມ້ອຸດົມສົມບູນ ເພາະວ່າຊ່ວງນີ້ເປັນຊ່ວງຝົນຕົກແດ່ ຈະເຫັນທຳມະຊາດງາມໆ ຂຽວໆ. ເພາະວ່າສາວລຳໄປເຂດສະແລນກໍເປັນຄັ້ງທີສອງນີ້ແລ້ວເນາະ ເພາະວ່າເຂດລະໂກກັບເຂດສະແລນນະ ຈະຢູ່ໃນເສັ້ນທາງດຽວກັນຫັ້ນນະ. ຜູ້ໃດແດ່ທີ່ວ່າເຄີຍໄປເຂດສະແລນກັບເຂດລະໂກເປັນຈັ່ງໃດ ຄອມເມັນບອກກັນແດ່ເດີ. ມາ ຕອນນີ້ແມ່ນຮອດຫ້ວຍແລ້ວ ເບິ່ງຊິໃຫ້ເພິ່ນໄປກ່ອນວ່າເປັນຈັ່ງໃດ. ຖ້າເພິ່ນລົ້ມກໍເຮົາກໍຈອດກ່ອນເບິ່ງເພິ່ນ ຄັນວ່າເພິ່ນບໍ່ລົ້ມເຮົາກໍໄປນຳກົ້ນເພິ່ນໄດ໋ ຢ້ານເພິ່ນໄປປະເນາະ ຄັນຊັ້ນກໍຢ້ານແຫຼະ. ເອົ້າ ແນ່ ເຮົາກໍໄປໄດ້ເສີຍແນ່ ບໍ່ເປັນຫຍັງ ເພາະວ່າຊ່ວງນີ້ກະເປັນຊ່ວງຍາມຝົນແດ່ນະ ນ້ຳມັນຄ່ອນຂ້າງທີ່ຈະຍັງແຮງຢູ່ ແລ້ວກໍຂຶ້ນສູງຢູ່. ຕອນນີ້ກໍຮອດບ້ານອາຫໍ ແຕ່ວ່າຍັງຢູ່ເຂດດົງສະຫວັນຢູ່. ເພາະວ່າບ້ານນີ້ສາວລຳກໍເຄີຍມາເຮັດວຽກຢູ່ເນາະ ປະມານປີ 2022 23 ນີ້ແຫຼະ ຄັນຈື່ບໍ່ຜິດໄດ໋ ມັນກໍດົນມາແລ້ວເດ້ ກໍບໍ່ດົນປານໃດເດ້ເນາະ. ຂີ່ລົດມາກໍດົນເຕີບ ຮູ້ສຶກເຈັບແອວເວີຍ ຄືວ່ານ້ຳກໍກິນຫຼາຍຢູ່ໃດ໋. ອ້າວ ຂີ່ລົດບໍ່ພໍເທົ່າໃດກໍຮອດແລ້ວໃດ໋ ຮອດເຂດສະແລນແລ້ວ. ໂອ້ຍ ດີໃຈເດ້ ຮອດເຂດສະແລນແລ້ວ ຊຸເຈົ້າເອີຍ. ມີໃຜເຄີຍເຫັນບໍ່? ແມ່ເຈ້ຄືຊິນັ່ງຖ້າແຫຼະ. ຮອດແລ້ວ ນີ້ມີໝານ້ອຍສອງໂຕຍ່າງມາຮັບແລ້ວ. ໂອ້ຍ ມັນຊິຈື່ຢູ່ບໍ່? ນັ່ງລົມກັນບໍ່ພໍເທົ່າໃດ ເຈ້ເພິ່ນກໍມີເມນູຂຶ້ນມາແລ້ວໃດ໋. ມື້ນີ້ເພິ່ນພາເຮັດຈຸ້ມຈີນເນາະ ເພາະວ່າຊື້ກຽມໄວ້ລຽບຮ້ອຍແລ້ວ. ມື້ນີ້ເພິ່ນມອບໝາຍພາລະກິດ ກໍຄືເພິ່ນບອກວ່າ ລ້າງຜັກໄວ້ເດີອີ່ຫຼ້າ ຕົ້ມຕີນໄກ່ໄວ້ໃຫ້ເອື້ອຍເດີອີ່ຫຼ້າ. ນ້ອງກໍຈັດຕາມເອື້ອຍ. ມື້ນີ້ກໍມີເຈ້ໃຫຍ່ໃຈດີ ເຫັນບໍ່? ຈັກເພິ່ນເວົ້າແມ່ນຫຍັງ ເພິ່ນກິນນົມໂຊອີກໄດ໋. ຈະກິນນົມຫຍັງ ແອນມັມບໍ່ຈັກ. ສີສັນໜ້າຮັກແທ້. ນີ້ເປັນຕາກິນບໍ່ທຸກຄົນ? ໃສ່ຜັກ ແລ້ວກໍໃສ່ລູກຊີ້ນ ແລ້ວກໍອີ່ຫຍັງຫຼາຍໆຢ່າງຫັ້ນແຫຼະ. ເອົາ ກິນ ກິນ ແຫ່ນຕີນໄກ່ ແຊບບໍ່? ກິນໃຫ້ງາມໆເດີ. ກິນຕາເວັນຫັ້ນ ຄືບໍ່ບອກນະ ຄືບໍ່ບອກນະ ຊິເມືອບໍ່ ເອື້ອຍແຮງ ກິນໃຫ້ງາມໆເດີບັດນີ້ ກິນໃຫ້ງາມໆເດີ ເມື່ອຍ ມາໄດ້ ໄປໄດ້ ອັນນີ້ເສຍແລ້ວ ອັນນຸ່ງເຄື່ອງປຽກນອນ ສະລິດຕົວດຽວ ເຮົາຢາກໄດ້ ຢ້ານມັນບໍ່ແກ່ບໍ່ ຍຳ ບໍ່ ເຮົາຢາກໄດ້ຕົວອ່ອນຫັ້ນແລ້ວ ຕົວອ່ອນກໍມີອະ ຕົວອ່ອນ ເມື່ອໃສ່ຕົ້ມໃສ່ຫຍັງນີ້ຄັກ ກິນໂຊແດ່ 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 ກິນໂຊແດ່ລູກເດ້ ກິນໂຊແດ່ ກິນໂຊ ກິນໂຊ ກິນແຊບແດ່ ກິນແຊບໆເດີ ອ້າວ ວ້າວ ແຊບບໍ່? ແຊບ ຫຼັງຈາກກິນອີ່ມແລ້ວ ສາວລຳກໍກິນໝາກໄມ້ອັດທ້າຍ ນັ່ງຫົວຢ່າງດຽວ ຈັກເຂົາເຈົ້າພາກັນລົມຫຍັງ ທັງກິນທັງຫົວ ທັງກິນທັງຫົວ ຫົວຜູ້ດຽວ. ອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວຈ້າ ອີ່ມໄວແທ້ ໄວ ເທື່ອລຸກເທື່ອແລ້ວ ສອງສາມຖ້ວຍນະ ບໍ່? ພາກັນກິນອີ່ມແລ້ວກະ ສາວລຳກະຊິລ້າງຖ້ວຍ ລ້າງຖ້ວຍໂຊໃຫ້ທຸກຄົນເບິ່ງກ່ອນຈັກແມັດໜຶ່ງ. ຫຼັງຈາກລ້າງຖ້ວຍແລ້ວ ສາວລຳກະເຮັດວຽກໜ້ອຍໜຶ່ງ ລາໄປອາບນ້ຳກ່ອນເດີ. ຫຼັງຈາກອາບນ້ຳຫາກັນແລ້ວແລ້ວ ສາວລຳກະຊິນອນແລ້ວເດ້ທຸກຄົນເອີຍ. ຕອນນີ້ກະເວລາ 23 ໂມງ 00 ຂີ່ລົດມາໄກເຕີບ ກະເມື່ອຍໜ້ອຍໜຶ່ງ. ທຸກຄົນຢ່າລືມກົດໄລ້ ກົດຕິດຕາມ ກົດໃຈໃຫ້ສາວລຳແດ່ເດີ ເພື່ອເປັນກຳລັງໃຈໃຫ້ສາວລຳເຮັດຄລິບຕໍ່ໄປ. ຊັບພອດສາວລຳແດ່ເດີ. ບາຍບາຍ.